ໃນປີທ່ອງທ່ຽວລາວປີ 2024 ທີ່ຜ່ານມານີ້, ໃນຂອບເຂດທົ່ວປະເທດສາມາດດຶງດູດນັກທ່ອງທ່ຽວໄດ້ທັງໝົດ 8 ລ້ານເທື່ອຄົນ, ສາມາດກະຈາຍລາຍຮັບໄດ້ເຖິງ 1 ຕື້ກວ່າໂດລາ, ໃນນັ້ນນັກທ່ອງທ່ຽວຕ່າງປະເທດເພີ່ມຂຶ້ນ 21 ສ່ວນຮ້ອຍ. ຜ່ານການຈັດຕັ້ງປະຕິບັດກິດຈະກຳປີທ່ອງທ່ຽວລາວ 2024 ສາມາດດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວ ສປປ ລາວ ໄດ້ 7 ລ້ານກວ່າເທື່ອຄົນ, ເພີ່ມຂຶ້ນລື່ນຄາດໝາຍ. ໃນນັ້ນນັກທ່ອງທ່ຽວພາຍໃນມີຈຳນວນເກືອບ 4 ລ້ານເທື່ອຄົນ, ເພີ່ມຂຶ້ນເຖິງ 102 ສ່ວນຮ້ອຍ, ສາມາດກະຈາຍລາຍຮັບຈາກນັກທ່ອງທ່ຽວໄດ້ເຖິງ 632 ລ້ານກວ່າໂດລາສະຫະລັດ. ນັກທ່ອງທ່ຽວສາກົນ 4 ລ້ານກວ່າເທື່ອຄົນ, ເພີ່ມຂຶ້ນ 21 ສ່ວນຮ້ອຍ, ສາມາດກະຈາຍລາຍຮັບໄດ້ເຖິງ 1.1 ຕື້ກວ່າໂດລາສະຫະລັດ. ການເປີດປີທ່ອງທ່ຽວລາວ 2024 ເປັນໂອກາດດີໃນການປັບປຸງຄຸນນະພາບການບໍລິການຂອງທຸລະກິດການທ່ອງທ່ຽວ ແລະ ຂະແໜງການທີ່ປິ່ນອ້ອມ. ຫຼາຍຫົວໜ່ວຍທຸລະກິດໄດ້ຮັບການປະເມີນ ແລະ ຢັ້ງຢືນມາດຕະຖານການທ່ອງທ່ຽວອາຊຽນ. ພ້ອມນີ້ການທ່ອງທ່ຽວໄດ້ປະກອບສ່ວນສຳຄັນໃຫ້ແກ່ການສ້າງວຽກເຮັດງານທຳໃຫ້ສັງຄົມ, ສ້າງລາຍຮັບ, ຊຸກຍູ້ໃຫ້ບັນດາຜູ້ປະກອບການທຸລະກິດທ່ອງທ່ຽວ, ທຸລະກິດປິ່ນອ້ອມ ແລະ ທຸລະກິດການຜະລິດກະສິກຳ, ຫັດຖະກຳ ໃຫ້ກາຍເປັນສິນຄ້າສະໜອງໃຫ້ແກ່ນັກທ່ອງທ່ຽວ, ເພີ່ມທະວີການຮ່ວມມື ແລະ ການມີສ່ວນຮ່ວມຂອງປະຊາຊົນລາວບັນດາເຜົ່າ ໃນການປົກປັກຮັກສາຊັບພະຍາກອນທ່ອງທ່ຽວໃຫ້ມີຄວາມຍືນຍົງ, ໂດຍສະເພາະການສົ່ງເສີມການທ່ອງທ່ຽວທາງດ້ານວັດທະນະທຳ, ທຳມະຊາດ, ປະຫວັດສາດ, ກະສິກຳ, ເຮັດໃຫ້ວຽກງານທ່ອງທ່ຽວໄດ້ກາຍເປັນວຽກງານລວມຂອງທຸກຂະແໜງການຢູ່ສູນກາງ ແລະ ທ້ອງຖິ່ນໃນທົ່ວປະເທດຢ່າງແທ້ຈິງ. ສຳລັບທິດທາງແຜນການປີ 2025 ຈະສຸມໃສ່ປັບປຸງເສັ້ນທາງການເຂົ້າເຖິງສະຖານທີ່ທ່ອງທ່ຽວບຸລິມະສິດ ແລະ ສິ່ງອຳນວຍຄວາມສະດວກດ້ານການທ່ອງທ່ຽວ, ການຄົມມະນາຄົມ, ຂົນສົ່ງນັກທ່ອງທ່ຽວໃຫ້ມີຄວາມສະດວກ, ປອດໄພ, ປະທັບໃຈ ແລະ ໄດ້ມາດຕະຖານ, ຊຸກຍູ້ຜູ້ພັດທະນາສະຖານທີ່ທ່ອງທ່ຽວ, ປັບປຸງກິດຈະກຳການທ່ອງທ່ຽວ ແລະ ການບໍລິການໃຫ້ມີຄວາມຫຼາກຫຼາຍ. ໂດຍການມີສ່ວນຮ່ວມຂອງຊຸມຊົນທ້ອງຖິ່ນ ແລະ ພາກເອກະຊົນຜູ້ທີ່ມີບົດຮຽນ ແລະ ປະສົບການ, ສຸມໃສ່ປັບປຸງການບໍລິຫານ, ຄຸ້ມຄອງບັນດາເມືອງທ່ອງທ່ຽວ ທີ່ເປັນແມ່ເຫຼັກດຶງດູດນັກທ່ອງທ່ຽວໃຫ້ໄດ້ມາດຕະຖານຂອງລາວ ແລະ ສາກົນ, ສືບຕໍ່ປັບປຸງນະໂຍບາຍ ແລະ ມາດຕະຖານການບໍລິການຂອງຫົວໜ່ວຍທຸລະກິດການທ່ອງທ່ຽວໃນຂອບເຂດທົ່ວປະເທດ, ໂດຍສຸມໃສ່ການປະເມີນ ແລະ ຢັ້ງຢືນມາດຕະຖານການທ່ອງທ່ຽວອາຊຽນ ແລະ ມາດຕະຖານການທ່ອງທ່ຽວລາວ, ຮັບປະກັນການສ້າງຄວາມປະທັບໃຈ ແລະ ມີຄວາມປອດໄພໃຫ້ແກ່ນັກທ່ອງທ່ຽວ.